ານແຂ່ງຂັນຊ່ວງເຮືອປະເພນີປະຈຳປີພຸດທະສັກກະລາດ 2568 ທີ່ລຳນ້ຳເຊບັ້ງຫຽງ ຢູ່ທ່າວັດສີບຸນເຮືອງ ບ້ານສອງຄອນ ເຂດກຸ່ມບ້ານທີ 11 ສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດຂຶ້ນໃນວັນທີ 16 ຕຸລາ ປີ 2025 ທີ່ຜ່ານມານີ້ ດ້ວຍບັນຍາກາດທີ່ຄຶກຄື້ນ ແລະ ມ່ວນຊື່ນ ໂດຍມີຫຼາຍພາກສ່ວນໄດ້ເຂົ້າຮ່ວມ ມີທັງການນຳຂັ້ນເມືອງ, ຂັ້ນກຸ່ມບ້ານ, ບັນດາຜູ້ປະກອບການນັກທຸລະກິດ, ບັນດາແມ່ຄ້າຊາວຂາຍ ຕະຫຼອດຮອດບັນດາມວນຊົນ ມິດຮັກແຟນເຮືອທີ່ໄດ້ເດີນທາງມາຮ່ວມຊົມຮ່ວມເຊຍຢ່າງຄັບຄາໜາແໜ້ນ. ແລະ ງານແຂ່ງຂັນເຮືອຊ່ວງປະເພນີປະຈຳປີພຸດທະສັກກະລາດ 2568 ຢູ່ທີ່ລຳນ້ຳເຊບັ້ງຫຽງຂອງຊາວບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດໃນປີນີ້ ແມ່ນເຕັມໄປດ້ວຍບັນຍາກາດທີ່ຟົດຟື້ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ທີ່ໄດ້ເຄີຍຈັດຕັ້ງປະຕິບັດກັນມາໃນແຕ່ລະປີ. ໂດຍງານແຂ່ງຂັນເຮືອຊ່ວງໃນປີນີ້ ກໍເຫັນວ່າມີມວນຊົນເປັນຈຳນວນຫຼາຍ ທັງພາຍໃນບ້ານ, ຈາກຕ່າງບ້ານຕ່າງເມືອງ ແມ່ນໄດ້ເດີນທາງມາທ່ຽວຊົມຈັບຈອງຊື້ຂາຍສິນຄ້າຜະລິດຕະພັນຕ່າງໆ ທີ່ທາງແມ່ຄ້າຊາວຂາຍໄດ້ມາວາງຂາຍວາງຈຳໜ່າຍຢູ່ພາຍໃນງານ. ແລະ ງານຄັ້ງນີ້ທາງບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດການແຂ່ງຂັນໃນປະເພດດຽວ ຄືໃນຮຸ່ນ 12 ສີພາຍ ໂດຍມີທີມສີພາຍເຮືອຊ່ວງເຂົ້າຮ່ວມແຂ່ງຂັນທັງໝົດຈຳນວນ 10 ທີມ. ໃນນີ້ມີທີມສີພາຍເຮືອຊ່ວງທາງພີ່ນ້ອງເມືອງຊົນນະບູລີ ແຂວງສະຫວັນນະເຂດ ສົ່ງເຂົ້າຮ່ວມແຂ່ງຂັນທັງໝົດຫ້າທີມ, ເຊິ່ງການແຂ່ງຂັນເຫັນວ່າເຕັມໄປດ້ວຍຄວາມມ່ວນຊື່ນ, ບັນດາສີພາຍກໍໄດ້ພ້ອມພຽງສາມັກຄີ, ສຸມກຳລັງຕ່າງຟັດຕ່າງຝ່າຍ, ຕ່າງຝ່າຍຕ່າງແຊງເພື່ອເຂົ້າເສັ້ນໄຊ ແລະ ບັນດາກອງເຊຍມິດຮັກແຟນເຮືອ ແຕ່ລະທີມກໍໄດ້ພ້ອມກັນຮ່ວມຊົມຮ່ວມເຊຍບັນດາສີພາຍຂອງຕົນຢ່າງຄຶກຄື້ນ ແລະ ມ່ວນຊື່ນ. ແລະ ຜ່ານຈາກການແຂ່ງຂັນໃນເວລາໜຶ່ງວັນ ກໍສາມາດຮູ້ຜົນແພ້ຊະນະ, ເຊິ່ງຊະນະເລີດອັນດັບທີໜຶ່ງ ແມ່ນທີມສີພາຍເຮືອຊ່ວງຈາກບ້ານໜອງເດີ່ນທົ່ງ ມາໃນນາມເຮືອນ້ຳດື່ມຢາດທິບ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 2,500,000 ກີບ ແລະ ອັນດັບທີສອງ ແມ່ນທີມສີພາຍເຮືອຊ່ວງຈາກບ້ານໜອງເດີ່ນທົ່ງ ມາໃນນາມເຮືອເຈົ້າພໍ່ຫົວຫີນສອງ ໄດ້ຮັບເງິນລາງວັນ 1,500,000 ກີບ ແລະ ອັນດັບທີສາມ ແມ່ນທີມສີພາຍເຮືອຊ່ວງຈາກບ້ານສະແໜກ ມາໃນນາມຫຼວງພະຄຳປິວ ໄດ້ຮັບເງິນລາງວັນ 1 ລ້ານກີບ.